ຢູ່ດີມີແຮງ. ຢູ່ດີມີແຮງນະ. ບໍ່ທັນໄດ້ເມົາມື້ນີ້ເນາະ. ບໍ່. ຈັກໜ້ອຍເມົາບໍ່? ຈັກໜ້ອຍເມົາໂອ້ຍ. ອັນນີ້ຄືປະເພນີຂອງເຜົ່າບຣູ ບັນດາຜູ້ແຊຜູ້ສາວຄັບ ມາ ນີ້ຜູ້ສາວເນາະ ອັນນີ້ຄືນ້ອງເຈົ້າສາວເດ້ນີ້. ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ບ່າວສີຫອມເອງໄດ້ມາຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ ກໍເຊິ່ງເປັນບ້ານເກົ່າ ບ້ານແກ່ ບ້ານດັ້ງເດີມນະ ກໍເປັນບ້ານໜຶ່ງທີ່ບ່າວສີຫອມໄດ້ມາສິດສອນຢູ່ນີ້. ມື້ນີ້ບ້ານນີ້ມີງານດອງ ປະເພນີງານດອງຂອງພີ່ນ້ອງເຜົ່າບຣູນະ ແລ້ວກໍຊິມີສຽງຕູ້ແດ່ ມີສຽງເປີດເພງ ກະຊິພາທຸກຄົນມາຮັບຊົມເບິ່ງບັນຍາກາດ ການເຮັດຮີດຄອງປະເພນີວັດທະນະທຳຂອງພີ່ນ້ອງເຜົ່າບຣູເດີທຸກຄົນເດີ. ຄັບ ປະເພນີງານດອງຂອງພີ່ນ້ອງເຜົ່າບຣູເຮົານີ້ ປົກກະຕິແລ້ວມື້ນີ້ຈະເປັນມື້ທີ່ແຕ່ງຮີດແຕ່ງຄອງນະ ເປັນມື້ທີ່ເຈົ້າບ່າວມາແຕ່ງປົງສິນສອດຄ່າດອງຢູ່ເຮືອນເຈົ້າສາວຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດນະ. ເຈົ້າບ່າວນີ້ເປັນຄົນບ້ານກະດໍ ຫຼື ຈຸດສຸມຄຳບັງພຸ້ນແຫຼະ ເປັນຄົນຕ່າງທີ່ບ້ານກັນທຸກຄົນເດ້. ມື້ນີ້ເຂົາເຈົ້າຈະມາແຕ່ງຮີດແຕ່ງຄອງຢູ່ນີ້ ແລ້ວເຂົາເຈົ້າຈະຄົບງັນກັນຕາມປະເພນີຂອງເຂົານະ. ເຊິ່ງເຂີຍຢູ່ເຂດນີ້ນະ ປະເພນີໂຕນີ້ນະ ເຂີຍເຂົາເຈົ້າຈະມາຕອນແລງນະ ແຕ່ລະບ້ານກໍມາຕອນເຊົ້າ ແຕ່ບ້ານນີ້ເຂົາມາຕອນແລງ ອີງຕາມຄວາມພ້ອມນະ. ປະມານ 3 ໂມງແລງເຂີຍຈະມາຮອດ ເຂົາຈະແຫ່ເຂີຍມານະ. ແລ້ວຕອນແລງເປັນກາງຄືນ ເຂົາເຈົ້າຈະມີພິທີຜູກແຂນເຈົ້າບ່າວເຈົ້າສາວໃນຕອນກາງຄືນ. ຕອນນີ້ເບິ່ງເຈົ້າສາວນີ້ກໍກຳລັງແຕ່ງຢູ່ໂຄກິນ ນີ້ ລົມໂງ່ວ່າຊັ້ນ ເພື່ອຕ້ອນຮັບເຂີຍມາຮອດຈັກໜ່ອຍ. ຢູ່ໃນງານເຮົາຈະເຫັນມີແຕ່ເດັກນ້ອຍຫຼາຍທີ່ສຸດເລີຍນີ້ນະ. ບັນຍາກາດມື້ນີ້ກໍລົມແຮງໆ ທຸກຄົນເດ້. ມື້ນີ້ຈະເຫັນແມ່ຍ່າແມ່ຍິງຂອງພີ່ນ້ອງເຜົ່າບຣູເຮົານີ້ ເຂົາເຈົ້າສະຫຼະວຽກສະຫຼະງານ ເຂົາເຈົ້າຈະມາເຕັ້ນລຳວົງກັນຢູ່ນີ້ນະ. ແຕ່ລະຄົນແຕ່ລະຄົນແຕ່ງໂຕແບບງົດງາມ ນັບແຕ່ເດັກນ້ອຍ ນີ້ ມີການຂາຍເຫຼົ້າ ມີການຂາຍນ້ຳຫວານມາພ້ອມເດ້. ແລງມີການຂາຍເບຍນະ ນີ້ ໂອ້ໂຫ ດຽວເຮົາລໍຕິດຕາມມື້ນີ້ ມາໂຮມງານດອງໝົດແລ້ວນີ້. ເຂົາເຈົ້າກໍດັງໄຟຝິງ ມັນໜາວເນາະ ສຽງຕູ້ກໍດັງລົບກວນໜ້ອຍໜຶ່ງ. ນັ່ງກິນນ້ຳຊາ ນີ້ເດີ ອັນເບິ່ງຜູ້ຊາຍເດີ ຈະເຮັດຢູ່ເຮັດກິນຢູ່ພີ້ເດ້ ຜູ້ຊາຍເດີ ເຂົາແຕ່ງຢູ່ໂຄກິນຢູ່ພີ້ ບັນດາເຂີຍ ຍາດຕິພີ່ນ້ອງ. ໂອ້ ກຳລັງໂຄກິນນີ້ ໂພ້ນ ມີແຕ່ຜູ້ຊາຍທັງໝົດເລີຍເຮັດນີ້ເນາະ. ສະເໝີງແງ່ເລີຍຕາເນາະ. ແມ່ຍິງນີ້ເຂົາເຈົ້າຈະໄດ້ມາຮັບຜິດຊອບວຽກແຕ່ງຢູ່ໂຄກິນນຳໃດ໋ ພະແນກຄົວນີ້ມີແຕ່ຜູ້ຊາຍທັງນັ້ນ ມີແຕ່ຜູ້ຊາຍກັບເຂີຍ. ນີ້ ກຽມຊາຊອຍແຫ້ງກັນ ອັນນີ້ຈະເປັນເຕົາບ່ອນເຂົາເຈົ້າເຜົາ. ສະບາຍດີ ສະບາຍດີ ເວີຍ ລຸງຄຳ ຢູ່ດີມີແຮງ. ຢູ່ດີມີແຮງນະ ບໍ່ທັນໄດ້ເມົາມື້ນີ້ເນາະ. ບໍ່ ຈັກໜ້ອຍເມົາຫວາ? ຈັກໜ້ອຍເມົາໂອ້ຍ ເຈົ້າກິນລະເມົາ. ຄືກັນແລ້ວ ຈັກໜ້ອຍເຕັ້ນບໍ່? ຈັກໜ້ອຍຟ້ອນລຳວົງບໍ່? ແມ່ນລະ ຟ້ອນນຳແມ່ຍິງບໍ່? ບໍ່ໄດ້ຟ້ອນ. ພຸ້ນແຫຼະ ສະເພາະຜູ້ເຖົ້າ ເຖົ້າແກ່ລຸງຕາແນວໂຮມນະ ຈະເຕັມຢູ່ເທິງເຮືອນພຸ້ນລະ ເພາະວ່າຢູ່ພຸ້ນເປັນຮີດຄອງປະເພນີ. ເອົາ ມາເບິ່ງໝໍ້ຕົ້ມນ້ຳ ຕົ້ມແນວຢູ່ແນວກິນເຂົາເຈົ້ານີ້ ຈະເປັນໝໍ້ຍົມໃຫຍ່ໆເລີຍໃດ໋. ໂອ້ ປາດແກ້ມກັນຕະຫຼອດ ແກ້ມກັນໄປນຳ ຈະມີຢູ່ສອງໝໍ້. ສ່ວນຫຼາຍເຂົາເຮັດເຂົ້າເປະໃດ໋ ເຂົ້າເປະແຖວນີ້ເຂົາເອີ້ນວ່າດຸຍນີ້. ອັນນີ້ກໍແມ່ນ ໂອ້ ບັນດາລູກໆຫຼານໆເຕັ້ນແຊວໆຢູ່. ມື້ນີ້ມື້ເຂົາໂມນນະ ພັກຜ່ອນຈາກການເຮັດວຽກເຮັດງານ. ປົກກະຕິແລ້ວງານດອງນີ້ໄມ່ມີທ່ານລະເຂີຍເຂົາເຈົ້າມາໄວເດ້ ແຕ່ມື້ນີ້ນີ້ເປັນມື້ພິເສດ ເຂົາເຈົ້າປັບປຸງໃໝ່ນະ ຮີດຄອງປະເພນີແຫຼະ. ມື້ນີ້ລະເຂົາເປັນມື້ງານດອງ ມື້ອຸ່ນດອງເຂົາວ່າແມ່ນ ແລະ ເຈົ້າບ່າວມາ ຝ່າຍເຂີຍມາຮອດລະ ເວົ້າຮີດເວົ້າຄອງກັນແລ້ວແຫຼະ ຄົບງັນກັນຕາມຮີດຄອງປະເພນີມື້ນີ້ນະ. ແລະ ມື້ອື່ນເຊົ້າແຫຼະ ແລ້ວລະແຫ່ມາເລີຍເດ້. ຄັກເນາະ. ນີ້ເຖົ້າແກ່ໝໍຊື່. ເອົາ ພີ່ ທາງໃນນີ້ກໍແມ່ນ ມີແຕ່ເຖົ້າແກ່ລຸງຕາໝົດເລີຍນີ້. ບ້ານສວນ ບ້ານສວນ. ໂອ້ ສະບາຍດີເດີ ສະບາຍດີເດີ. ບ້ານສວນ ບ້ານສວນເດີ. ສະບາຍດີ ສະບາຍດີ. ເອົາຈອກໜຶ່ງກ່ອນ. ເອົານັ່ງກິນຮະ ກິນຮະ. ນີ້ເອົານັ່ງນີ້. ມື້ນີ້ເປັນງານດອງຂອງໄທບ້ານ. ໂດຍ ໂດຍ. ມື້ນີ້ເປັນງານດອງໄທບ້ານ. ມີຫຍັງກໍຄ່ອຍໄປຄ່ອຍມາ ຄ່ອຍ ໂອເຄ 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 ໂອເຄ. ເອົາຈອກໜຶ່ງເນາະ. ເອົານັ່ງຖ້າຢູ່ນີ້. ງານດອງຄັ້ງນີ້ນີ້ ເຂົາເຈົ້າຈັດຢູ່ສອງມື້ນະ. ປົກກະຕິນີ້ຈັດດອງນີ້ສາມມື້ ຈະມີຢູ່ສອງຄືນ ຫຼື ສາມຄືນນະ. ແຕ່ນີ້ກໍເຂົາເຈົ້າກໍເລີ່ມຫັນປ່ຽນນະ. ມື້ນີ້ແຫຼະເປັນມື້ຢູ່ເຮືອນເຈົ້າສາວ ແລະ ມື້ເຕົ້າໂຮມຍາດຕິພີ່ນ້ອງໃນຄາບເຊົ້າມື້ນີ້ນະ. ແລ້ວກໍແຕ່ງຢູ່ໂຮມກິນສູ່ກັນກິນນະ ພີ່ນ້ອງທີ່ມາຮ່ວມງານດອງ. ແລ້ວຕອນບ່າຍໆ ປະມານ 3 ໂມງນີ້ແຫຼະ 15 ນາລິກາ ລະເຂີຍຈະມາຮອດ. ຫຼັງຈາກເຂີຍມາຮອດແລ້ວກໍຊິເວົ້າເລື່ອງສິນສອດຄ່າດອງ ປົງຮີດປົງຄອງຫັ້ນນະ ປົງສິນສອດຄ່າດອງໃຫ້ຝ່າຍແກ້ວເຂີຍສອງຝ່າຍແລ້ວ ແລ້ວກໍຄົບງັນກັນຕາມຮີດຄອງປະເພນີມື້ແລງ. ແລ້ວມື້ອື່ນລະໂຄນະ ເຂີຍໄດ້ຖືໂງ່ມານຳໃດ ແມ່ນບໍ່? ແມ່ນ. ເຂີຍເອົາໂງ່ມາ ແລ້ວມື້ອື່ນລະຊິກິນໂງ່ເຂີຍ ມື້ເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍແຫ່ເພີມື້ອື່ນ ມື້ອື່ນນະ. ສະແດງວ່າຈັດຢູ່ພີ້ນີ້ມີງັນຄືນໜຶ່ງ ແລ້ວມື້ອື່ນລະໄປງັນຢູ່ເຮືອນເຈົ້າບ່າວນະ. ຕອນນີ້ກຳລັງກິນເຂົ້າທຸກຄົນ ກິນເຂົ້າແລ້ວນີ້ເຂົາເຈົ້າກໍມ່ວນຊື່ນ ຟ້ອນຮ້ອງລຳທຳເພງມື້ນີ້ນະ ສາມເຂີຍມາຮອດ. ເອົາ ເຮົາລໍຖ້າຕິດຕາມເບິ່ງທຸກຄົນ. ນີ້ໄດ໋ອາຫານການກິນນີ້ ລາບດິບເນາະ ລຽບກ້າວ ມີແຕ່ດິບ. ມີສຸລານາລີ ມີສຸລາເຢັນ ອັນນີ້ຄືປະເພດນີ້ນະ ມີເຂົ້າຕົ້ມພ້ອມ ເຫຼົ້ານີ້ແກ້ວ ເປັນແກ້ວ ເປັນແກ້ວ. ໂອ້ ກະໂຕກເພີກະໂຕກມັນນະ ເຂົາເຈົ້າຈະຈັດແຂກແຕ່ລະບ້ານ ແຕ່ລະບ້ານ ຮັບແຂກ. ແຕ່ວ່າມີຜູ້ຍິງຂຶ້ນມາເດີ ຢູ່ເທິງເດີ ແມ່ຍິງນີ້ເຂົາເຈົ້າເຕັ້ນລຳຢູ່ຕາລາງ. ດຽວເຮົາລົງໄປເບິ່ງນຳກັນຢູ່ນະ. ຄົນເດີ. ງານດອງມື້ນີ້ກະຍັງເຫິງ ເຮົາຊິຖ້າ ລໍຖ້າເຂີຍມາຮອດນະ ກະປະມານ 3 ໂມງ ຫຼື 4 ໂມງແລງ ເພື່ອເຂີຍມາຮອດ ເຂົາຈະເວົ້າຮີດເວົ້າຄອງແລ້ວ ແລ້ວກະຊິຄົບງັນກັນຕາມປະເພນີຫັ້ນແຫຼະ. ແລ້ວມື້ເຊົ້າເຂົາກະກິນໂງ່ເຂີຍແລ້ວ ເຂົາກະແຫ່ເພີມື້ນະ. ງາມກະດອກ ອັນນ່າ ອ້າຍມາລະໄປໂລດ. ອັນນີ້ຊື່ເຈົ້າເອີ້ນເພິ່ນເລີຍນີ້ ເອີ້ນເຈ້ງ ເຈ້ງເນາະ. ເຈ້ງລະຄືເຂົ້າໂຄເຂົ້າໃໝ່ ແມ່ນແຫຼະ ເຮັດນາ ຄືມີເຮີພໍມັນເອົາ ພໍມັນໄປເຊີ ພໍມັນເມົາແລ້ວ ເມົາ ງານດອງພໍມັນເມົາເນາະ. ອັນນີ້ຄືລູກເພີມເລີຍໄດ໋. ຮະ? ລູກເພີເລີຍໄດ໋ ເວະຂອງລູກໃພ້. ແມ່ນ. ອໍ ນາຍວຽກກະມັນເດ້ເນາະ ແມ່ນບໍ່? ກະມັນກັນ ອັນນີ້ກະ ອັນນີ້ກະກະມັນ ອັນນີ້ກະກະມັນ. ໂອ້ ອໍ ມີແຕ່ແມ່ຍິງຕຳນີ້ເນາະ ເອີຍເນາະ. ໄປ ໄປ ໄປ. ແລະບ້ານເຮົາເອີ້ນເຂົ້າໃໝ່ ຕຳໝາກຂີດ ໝາກຂີດຫ້າວ ຈະເປັນໜ້າທີ່ຂອງລູກໃພ້ ຫຼື ອັນບັນດາຜູ້ສາວນີ້ກະເວະໂຕນີ້ໄດ໋ ຕຳເຂົ້າຕຳເພິ່ນນີ້ແຫຼະ ຫາຟືນ ຕັກນ້ຳ ລ້າງຖ້ວຍລ້າງບົ້ງ ຈະເປັນເວະຂອງແມ່ຍິງ. ສະເພາະຢູ່ໃນງານດອງ ເຂົາເຈົ້າຈະໄປຫາເອົາພິເສດຕ່າງຫາກ ໄປເລົາເອົາ ໄປເບາະພໍ່ເບາະແມ່ເຂົາ ໄປຂໍແຮງງານນຳລູກຜູ້ເປັນລູກສາວ ໄປຂໍແຮງງານນຳ ແລ້ວກະມາຊ່ອຍເວະໃນງານດອງນະ. ແລະສະເພາະອັນຜູ້ທີ່ເຕັ້ນຫຍາບໆ ຜູ້ທີ່ຟ້ອນແຊບໆຢູ່ໃນງານດອງນະ ຜູ້ນັ້ນຖືກເຊີນມານະ ເຂົາເຈົ້າບໍ່ໄດ້ເຮັດເພື່ອດອກນະ ມີແຕ່ມ່ວນຊື່ນ ຟ້ອນລຳວົງເປັນປົກກະຕິທຸກຄົນ. ອັນນີ້ມັນຄືປະເພນີຂອງເຂົາ. ແລະຜູ້ຊາຍເດ ຜູ້ຊາຍ ຜູ້ເຖົ້າ ຜູ້ໂອ ອາວຸໂສ ແລ້ວຈະຂຶ້ນເທິງເຮືອນ ແລ້ວກະເປັນຜູ້ນັ່ງຮີດນັ່ງຄອງ. ອັນນີ້ໄດ໋ ຄືກະເວລາເຂົາກິນເຂົ້ານີ້ກະເຂົາຈັດເປັນກະໂຕກເພື່ອກະໂຕກມັນ ໂດຍສະເພາະກະຄືມີແຂກມາແຕ່ບ້ານອື່ນ ເຂົາເຈົ້າກະເຮັດເປັນກະໂຕກນີ້ຕ່າງຫາກ. ກິນເຫຼົ້າເປັນປະເພນີ ກໍຕ້ອງມີເຫຼົ້າທຸກຄົນ ມີການເມົາແດ່ເລັກນ້ອຍ. ອັນນີ້ຄືຍ້ອນຍຸກໄປງານດອງປະມານປີ 1990 ນະ. ອັນນີ້ຄືຜົນງານແມ່ຍິງເດີ ໂຕນີ້ເດີ ຜົນງານແມ່ຍິງນີ້ ລູກເພີບໍ່ ແມ່ຍິງບໍ່ນີ້ ຢູ່ໃນເຮືອນນະ ເຂົາເຈົ້າ ກ່ອນຊິຮອດມື້ແຕ່ງງານ ແລ້ວເຂົາເຈົ້າຈະໄປຫາຟືນມາໄວ້ກ່ອນມື້ໜຶ່ງ ເຕັມໝົດ. ອັນນີ້ແມ່ນຟືນຂອງຜົນງານຂອງແມ່ຍິງແຫຼະນີ້ນະ. ອັນນີ້ຈະເປັນໝໍ້ນ້ຳຕົ້ມ ໝໍ້ຕົ້ມນ້ຳ ສ່ວນຫຼາຍກັບບັນດາເຂີຍເນາະ ຮັບຜິດຊອບໂຕນີ້. ນີ້ ເຂົາເຈົ້າກໍດັງໄຟຜິງແດ່ ຊ່ວງນີ້ເປັນຊ່ວງໜ້າໜາວແດ່ ຊ່ວງນີ້. ນອກເໜືອຈາກຫັ້ນແລ້ວກໍມີຮ້ານຄ້າເຄື່ອນທີ່ມາ ຂາຍສົ່ງຂາຍຊື້ ແລ້ວແຕ່ ມີນ້ຳຫວານ ນ້ຳເພິ່ນເລີຍ ນ້ຳສົ້ມນ້ຳຫວານມາຂາຍກັນຢູ່ນີ້ ມີຂາຍເບຍພ້ອມໄດ໋. ນີ້ ເຂົາເຈົ້າກໍມາຂາຍກັນແບບນີ້ແຫຼະ ເຊັ່ນດຽວກັບບຸນກະຖິນບ້ານເຮົານະ ບາງຄົນກໍເອົາເສື້ອຜ້າມາຂາຍ ນີ້ ຂາຍເສື້ອຜ້າພ້ອມໄດ໋ ເຄື່ອງກັນໜາວ. ຄົກນີ້ເຂົາເຈົ້າກໍກຽມມາຕຳບັກຫຸ່ງຂາຍພ້ອມບໍ? ຕຳບັກຫຸ່ງຂາຍພ້ອມບໍ? ຮະ? ຕຳບັກຫຸ່ງຂາຍພ້ອມບໍ? ໂອ້ ຊິຂາຍແລ້ວຍັງ? ຈັກໜ້ອຍຂາຍ ຂາຍຄົກ ຂາຍຄົກເທົ່າໃດຕຳບັກຫຸ່ງ? ຄົກ 20 ຄົກ 20000 ກີບ. ຈັກໜ້ອຍ ຈັກໜ້ອຍຕຳເນາະ. ຈັກໜ້ອຍຕຳ ໂດຍ ຈັກໜ້ອຍຊື້ຊອຍເດີ. ເພິ່ນຊິຂາຍຕຳບັກຫຸ່ງ ຕຳເໝາະ ຕຳເມັງ ມີລະຄົບເລີຍນະ. ກະເປົານີ້ກະເປົາເສື້ອຜ້າ ອໍ ເຄື່ອງກັນໜາວມາຂາຍເບິດເລີຍຢູ່ນີ້ເລີຍ. ຜູ້ນີ້ກໍໜາວ ແຕ່ວ່າກໍປະຕິເສດບໍ່ໄດ້ທຸກຄົນເອີຍ. ມີງານຕ້ອງມີການຂາຍເຄື່ອງ ມີການຂາຍເຂົ້າຕົ້ມເຂົ້າໜົມ ຂາຍເຫຼົ້າຂາຍເບຍຕາມປະເພນີບ້ານເຮົາເນາະ. ໂອເຄ ໂອເຄ ງານດອງລະຂາຍ. ໂອ້ ງານດອງລະຂາຍກໍໄດ້ ຜູ້ຂາຍກໍກິນແມ່ນບໍ່? ແມ່ນແລ້ວ. ຮະ? ຂາຍເບຍ. ຂາຍເບຍ ອັນນີ້ຄືປະເພນີມັນເນາະ. ອັນນີ້ແມ່ຄ້າຕຳບັກຫຸ່ງບໍ່ນີ້? ແມ່ນບໍ່? ໂດຍ. ອໍ ຂາຍຄົກເທົ່າໃດ? ຄົກ 20000 ຄົກໜຶ່ງ 20000 10000. ຕຳບັກຫຸ່ງ ຕຳບັກຫຸ່ງເດ້ນີ້. ຂີ້ຝຸ່ນເນາະ ລົມແຮງເນາະ. ວິທີການເພີ່ມມັນ ຮະ? ໂອ້ ແນວນັ້ນບໍ່? ນັ່ງຂາຍຂະໜົມ ຂາຍຂະໜົມ ຂາຍເຫຼົ້າ ຂາຍເບ ເນາະ. ແມ່ຄ້າຕຳບັກຫຸ່ງກຳລັງກຽມຂາຍບັກຫຸ່ງຢູ່. 20 ພັນເດີ. ແມ່ນ. ສາວບ້ານກະດອຍເນາະ. ບໍ່ ສາວບ້ານຕາຫຼາວ. ສາວບ້ານຕາຫຼາວ. ບ້ານຕາຫຼາວ. ອໍ ອໍ ຄືອ້າຍໄປຕະຫຼອດບ້ານຕາຫຼາວ ຄືມີເຫັນເຈົ້າ. ເອີ ມາເຮັດຢູ່ກະດອ. ມາເຮັດຢູ່ກະດອ. ບ້ານຕາຫຼາວ. ຮຽນຫ້ອງເລີຍແຫຼະ. ມ.3 ປີນີ້. ມ.3 ປີນີ້ ປີໜ້າ ມ.4. ໂອ້ ສະເພາະມີເຫັນເຈົ້າຢູ່ບ້ານເນາະ. ພັກຢູ່ຫໍພັກເລີຍບໍ່? ບໍ່ ຂ້ອຍຢູ່ຄົນປ່າ. ອໍ ຊື່ແນວເລີຍນີ້ນະ? ຊື່ວັນຍາ. ວັນຍາ ສາວບ້ານກະດອ ສາວບ້ານນາຕາຫຼາວ ມາເຮັດຢູ່ພາບັງ. ມື້ນີ້ມາຂາຍຕຳບັກຫຸ່ງໃຫ້ຊຸມເຮົາກິນມື້ນີ້. ມາໄກເຕີບເດ້ ແຕ່ຕາຫຼາວມາໄກເຕີບ ກັບມາ 5 ກິໂລພຸ້ນຈ້ະ. ໄປນອນຢູ່ກະດອເລີຍ. ມີແຟນແລ້ວບໍ່ນີ້? ອໍ ບໍ່ ຍັງໂສດ. ມີ ຍັງໂສດ. ມີຜູ້ເລີມາຈີບຈັກເທື່ອເລີຍ. ເອົາ ເຮັດແຊບໆເດີ ເຮີອ້າຍເດີ. ມື້ນີ້ມາເຈີຜູ້ສາວ ຜູ້ສາວມາຂາຍຕຳບັກຫຸ່ງ. ເປັນງານທີ່ແປກເດ້ ງານດອງຢູ່ບ້ານເຮົາລະ ມີໄດ້ອັນຜູ້ທີ່ມາຂາຍຕຳບັກຫຸ່ງ ແລ້ວກໍມີຜູ້ມາຂາຍເສື້ອຜ້າແບບນີ້ ແລ້ວກໍມີຜູ້ມາຂາຍເບຂາຍເຫຼົ້າແບບນີ້ໄດ໋ ຢູ່ບ້ານເຮົາ. ອັນນີ້ຄືງານດອງຢູ່ຊົນນະບົດ. ຕອນນີ້ເຄີຍມາຮອດແລ້ວເນາະ. ແຕ່ນີ້ກໍມາຮອດຍາມແລງແລ້ວນີ້ເນາະ. ເຄີຍມາຮອດແລ້ວນີ້. ເລື່ອງເວົ້າເລື່ອງຮີດຄອງ ຝ່າຍເຂີຍນີ້ເດີນທາງມາຈາກບ້ານຜາບັງ ບ້ານກະດໍ. ຮີດ ຜູ້ໃດ ເຂົາເຈົ້າກໍຂີ່ລົດໄຖມາໄດ໋ນີ້ ກະບະຄໍຍາວນີ້. ມີທັງຜູ້ຍິງຜູ້ຊາຍມາພ້ອມ. ນີ້ ມາຕາມຮີດຄອງປະເພນີຂອງພີ່ນ້ອງຊົນເຜົ່າບຣູເຮົານີ້ ເວລາເຂີຍມາຮອດແລ້ວກໍຈະມີໝໍຊື່. ໄດ ຈະມີໝໍຊື່ທັງຝ່າຍຍິງ ແລ້ວກໍຝ່າຍຊາຍ. ຜູ້ນີ້ໝໍຊື່ທາງເຈົ້າບ່າວນີ້ ຜູ້ນັ່ງກໍນີ້ແມ່ນໝໍຊື່ທາງຝ່າຍຍິງ. ກ່ອນເຂີຍມາຮອດນີ້ ເຂົາເຈົ້າຈະ ອັນນີ້ແຫຼະ ເອົາກະໂຕກ ເອົາຢາ ເອົານ້ຳຊາລົງມາຮັບເຂີຍ ແລ້ວກະຖາມຕາມຮີດຄອງປະເພນີ ເຂົາເຈົ້າຊິຖາມມັນ ເລື່ອງກ່ຽວກັບການມານີ້ ມາເຮັດແນວເລີ ປະມານນີ້ນະ ມາແຕ່ງ ມາແຕ່ງເອົາລູກເອົາຫຼານ ປະມານນີ້ນະ. ມັນເປັນຄຳສັບຂອງພາສາບຣູ. ດຽວຊິ ໝໍຊື່ ອັນທາງເຈົ້າສາວຊິໄດ້ຊິລົງມາອີກເດ້ນີ້ ຫຼັງຈາກຮັບເອົາຄຳປາກຄຳເວົ້າແລ້ວ ຊິຂຶ້ນໄປລາຍງານເຖົ້າແກ່ພຸ້ນ ລົງມາແລ້ວນີ້ ລົງມາອີກເດ້. ນີ້ຄືໝໍຊື່ທາງຝ່າຍຍິງນີ້ນີ້. ໝູຂ້າງລ່ອງລະ ເຫຼົ້າໄຫໜຶ່ງ ເຫຼົ້າໄຫຖ້ວຍໜຶ່ງ ໄກ່ໂຕໜຶ່ງ ທຽນຄູ່ໜຶ່ງ ຮີດຄອງປະເພນີ. ຈະຂຶ້ນເຮືອນໄດ້ ຂຶ້ນເຮືອນໄດ້. ໂອ້ໂຫ ຄັນໂຕນັ້ນບໍ່ມີກໍຂຶ້ນເຮືອນບໍ່ໄດ້. ຮີດບູຮານແຫຼະເຈົ້າວ່າ ອັນເກົ່າ. ຫຼັງຈາກຝ່າຍເຂີຍມາຮອດແລ້ວກະມີການຮັບ ມີການໂອ້ລົມກັນທາງດ້ານຮີດຄອງປະເພນີ, ຕົກລົງກັນ ມີດອກໄມ້ເທນຄູ, ມີເຫຼົ້າໄຫໜຶ່ງ, ມີໄກ່ໂຕໜຶ່ງ ຈະເອົາມາມອບໃຫ້ລຸງຕາພາເຂົ້າ ແລ້ວຈັ່ງທາງຝ່າຍຊາຍນີ້ກະ ເຈົ້າພາບຝ່າຍຊາຍ ຫຼື ຕິດແກ້ວດອງທາງຝ່າຍຊາຍ ກໍຈັ່ງໄດ້ຖືກເຊີນຂຶ້ນໄປເຮືອນໄດ້ບາດນີ້. ນີ້ ໄປ ຂຶ້ນໄປເວົ້າຮີດເວົ້າຄອງຢູ່ເຮືອນບາດນີ້ ຊິປົງສິນສອດຄ່າດອງເທົ່າໃດ ເຮົາໄປເບິ່ງນຳກັນເດີ. ແມ່ນເບິດບໍ່ນີ້? ມາແຕ່ເຂີຍບໍ່ນີ້ເນາະ? ມາທາງເຂີຍບໍ່ນີ້? ມີຜູ້ສາວມານຳພ້ອມເນາະ? ກະມູນໃນສອງຄົນນີ້. ເອົາ ມີຜູ້ສາວມານຳສອງຄົນ. ຂໍອະນຸຍາດເລັ່ງລັດຕັດຕອນມາທີ່ຕອນກາງຄືນນະທຸກຄົນ ເພາະວ່າມື້ເວັນນີ້ກະ ເພື່ອເຄີຍມາຮອດກະ 3 ໂມງແລງ 4 ໂມງ 5 ໂມງນະ. ຕອນນີ້ຕົກມາເປັນກາງຄືນ ເວລາກະ 18 ນາລິກາ ກໍເປັນກາງຄືນແລ້ວນະ ຢູ່ບ້ານເຮົານະ. ຖ້າວ່າຢູ່ປະເທດອາເມລິການີ້ກະໜ້າຈະເປັນຕອນເຊົ້ານະ. ມື້ນີ້ມີຜູ້ແທນເຈົ້າບ່າວເຈົ້າສາວກາງຄືນໄດ໋ ເພາະວ່າປະເພນີຂອງເຜົ່າບຣູເຮົານີ້ ແມ່ນແຕ່ຮີດຄອງເດີມອີ່ຫຼີຫຼໍ ແມ່ນເຂົາເຈົ້າບໍ່ໄດ້ຜູ້ແທນໃດນະ. ເຈົ້າບ່າວເຈົ້າສາວນີ້ຕ້ອງມາກໍໄດ້ ແຕ່ວ່າຕົກມາຮອດຍຸກປັດຈຸບັນນີ້ກໍເລີ່ມຫັນປ່ຽນ ກໍເລີຍມີພິທີຜູກແຂນໃນຍາມຄ່ຳຄືນ ເພື່ອເຈົ້າບ່າວເຈົ້າສາວນະ. ໃນພິທີດັ່ງກ່າວນີ້ ເຂົາກໍເຮັດໂຫອ້ອມໄດ໋ ເຮັດຄືລຳວົງເຮົາໃນຍຸກປີ 90 ທຸກຄົນເດ້. ງານດອງແຕ່ລະບ່ອນແຕ່ລະບ່ອນນີ້ ສຳລັບຊົນເຜົ່າບຣູນີ້ ເຂົາເຈົ້າຈະຂຸດຫຼັກໂຫນີ້ ເຮັດໂຫອ້ອມໄດ໋ ເອົາເຊືອກຟາງມາມັດ ໂດຍມີຕົ້ນກ້ວຍຕັ້ງຢູ່ກາງເຄິ່ງ ແລ້ວເຈົ້າບ່າວເຈົ້າສາວກໍຈະຟ້ອນອ້ອມຕົ້ນກ້ວຍນີ້. ມື້ນີ້ຍາດຕິພີ່ນ້ອງ ບັນດາໜຸ່ມສາວນະ ເຖົ້າແກ່ໃນໂຮມ ຍາດຕິພີ່ນ້ອງພາຍໃນໝູ່ບ້ານນີ້ ບ້ານໃກ້ເຮືອນຄຽງ ເຂົາກໍມາໂຮມງານດອງ ມື້ນີ້ມາເປັນສັກຂີພິຍານ ແລ້ວກໍມາຜູກແຂນ. ຢູ່ໃນພິທີດັ່ງກ່າວກໍມີພາຂວັນຢູ່ສອງອັນນະ ນີ້ ພາຂວັນເຈົ້າບ່າວ ແລ້ວກໍພາຂວັນເຈົ້າສາວ ນີ້ມີສອງອັນຢູ່ນີ້ ໂດຍມີປະເພນີເຂົາເຈົ້າປະບໍ່ໄດ້ກໍຄືມີເບ ອັນນີ້ຄືປະເພນີນະ ມີເບ ແລ້ວກະມີນ້ຳຫວານ ມີເຫຼົ້າ ຂະໜົມ ນີ້ໄດ໋. ຕອນນີ້ກຳລັງຢາຍຝ້າຍເສື້ອແຂນກັນແລ້ວ ດຽວເຂົາເຈົ້າກະມາຜູກແຂນເຈົ້າບ່າວເຈົ້າສາວຢູ່ນີ້ແຫຼະ ເຈົ້າບ່າວເຈົ້າສາວກຳລັງນັ່ງລໍຖ້າຢູ່ນີ້ນະ. ຜູ້ຜູກກ່ອນກໍແມ່ນຜູ້ເປັນພໍ່ເປັນແມ່ ເຈົ້າພາບມາແລ້ວ ພໍ່ແມ່ທັງຜູ້ຍິງແລ້ວກໍຜູ້ຊາຍເນາະ. ອັນນີ້ພິທີກຳລັງເລີ່ມລະ. ເອົາ ອັນນີ້ ເອົາ ຜູ້ເປັນພໍ່ເປັນແມ່ນີ້ຈະຜູກກ່ອນທຸກຄົນເລີຍ. ເອົາ ໂອ້ ເອົາ ພິທີເລີ່ມແລ້ວ ເປັນປະເພນີທີ່ແປກ ແລ້ວກະບໍ່ເຄີຍເຫັນທຸກຄົນເລີຍ ແລ້ວກະຫາເບິ່ງໄລຍະທີ່ຈະມີພິທີຜູກແຂນຄ່ຳໆກາງຄືນເນາະ. ອັນນີ້ຄືປະເພນີຂອງເຜົ່າບຣູ ບັນດາຜູ້ແຊຜູ້ສາວກັບມາ ນີ້ຜູ້ສາວເນາະ ອັນນີ້ຄືນ້ອງເຈົ້າສາວເດ້ນີ້ ນ້ອງເຈົ້າສາວ. ເອົາ ເຊີນເດີເນາະ ສະບາຍດີພີ່ນ້ອງບ້ານເຮົາ ວ່າຊັ້ນເນາະ. ເອົາ ເຊີນເນາະ ແຂກໃຕ້ພາກເໜືອມື້ນີ້ ມາເຊີນຜູ້ໃຫຍ່ອວຍພອນໃຫ້ແດ່ຄູ່ບ່າວສາວວ່າຊັ້ນເນາະ ຫຼືວ່າຄູ່ສົມລົດໃໝ່ເນາະ. ເອົາ ບໍ່ວ່າຊິເປັນນຳທາງແມ່ຄ້າຊາວຂາຍມື້ນີ້ເນາະ ແມ່ກຸ້ງໄກ່ເນາະ ມາກະລົງເນາະ. ເຊີນເດີເນາະ ພີ່ນ້ອງເນາະ. ໂດຍມີນ້ອງເຈົ້າສາວເປັນຜູ້ຢາຍເບໃຫ້ແຕ່ລະຄົນ ຜູ້ທີ່ແຂກຄົນມາຜູ້ແຫນນະ. ນີ້ມີແຕ່ຜູ້ສາວທັງໝົດເລີຍນະ. ສະບາຍດີ ສະບາຍດີ. ໂອ້ໂຫ ໃສ່ຄູ່ເດ້ ຜູ້ບ່າວບໍ່ໄດ້ມານຳບໍ່? ເຮົາກໍຫາກັນມາເຫັນເນາະ. ເອົາ ຈັ່ງຊີ້ເດີ ພໍ່ແມ່ພີ່ນ້ອງເດີ FC ທັງພາຍໃນ ແລະ ຕ່າງປະເທດ ຜູ້ທີ່ກຳລັງເຂົ້າມາຕິດຕາມຮັບຊົມ ກໍໃຫ້ເບິ່ງໄປນຳກັນ. ເຈົ້າສາວກໍຍິ້ມແຍ້ມແຈ່ມໃສ. ນີ້ ໂອ້ ຈົນມີເຫັນຮອດເຈົ້າບ່າວເຈົ້າສາວເລີຍ ຮຸມກັນໝົດເລີຍ. ພິທີນີ້ກໍມີເພິ່ນຫຼາຍໆ ທຸກຄົນ ເຂົາເຈົ້າກໍຕົກແຕ່ງພາຂວັນມາ ກໍມີເຂົ້າໜົມແດ່ ມີນ້ຳຫວານນີ້ ມີໄກ່ໂຕໜຶ່ງເປັນໄກ່ຂວັນ. ອັນຢູ່ໃນນີ້ຈະມີປະຫຼັກເຄາະ ປະຫຼັກແຫນເງິນນະ ເຂົາເຈົ້າກໍເອົາເງິນມາປ້ອນເສື້ອກະຫຍັງນີ້ ກະຫຍັງນີ້ກໍເປັນອັນເຄື່ອງມືອຸປະກອນແຕ່ງຢູ່ຄົວກິນຢູ່ໃນຄົວເຮືອນ. ກະຫຍັງກໍເປັນປະເພນີ ເປັນເອກະລັກຂອງພີ່ນ້ອງເຜົ່າບຣູເຮົານະ. ແຕ່ວ່າມື້ໃດສຳອາຍ ພີ່ເຈົ້າພີ່ເປົ່າເດີ ຈາຕະບຶນເທ ຫວຍຕະກອນເທໂດ ໃຫ້ນ້ອງລັງຕະບຶນເທ ໂດຍຕະກອນເທຫັ້ນ ແຕ່ວ່າໃຫ້ຫອມຊຸມນຳມື້ນີ້ ແລ້ວແຕ່ວ່າຍົກຕົວຢ່າງວ່າ ການເມືອງການຈາລະ ດັບໄຊດັບມີເນາະ ລະຫ້າມເດັດຂາດ ກິນເຫຼົ້າເມົາສຸລາໃນຕ້ອງເບິ່ງແຍງນຳກັນໄດ້ເຍົາ ອ້າຍນ້ອງ ຫ້າມເດັດຂາດເລີຍ ແຕ່ວ່າຜູ້ໃນ ແຕ່ວ່າຜູ້ຣີດ ແມ່ນວ່າຜູ້ເຄີຍສະລີມີຫົວກໍແມ່ນໄດ້ເຍົາ ລູແຕ່ດັບແຕ່ເປົາ ລູເຍືອງເບແຈ ຕະມອຍຕະແລະກະຕາມ ແຊບເອີຕະແລະກະຢາມັນເນາະ ເວລານັ້ນຈັບໄດ້ແລະທັນແນ່ ບຸກມັນທັນເຕະໄດ້ເຍົາ ເຂົ້າໃຈບໍ່ອ້າຍນ້ອງ? ຣີເຍົາມາຣີເຍຍເດ້ ຣີເຍຍມາຣີເຍົາເນາະ. ເປັນຈັ່ງໃດເດ້ເນາະ ທາງອັນພໍ່ຫຼານເຮົາເຫັນເນາະ ຫຼືວ່າເຖົ້າແກ່ໃນໂຮງເນາະ ດາວດອງສອງສັນນີ້ເນາະ ຂໍເຊີນເນາະ ເອົາລອງເບິ່ງສາມັກຄີນຳກັນກ່ອນ ເປັນຈັ່ງເນາະ ກໍຖືວ່າມື້ນີ້ເນາະ ເປັນມື້ຈົບມື້ງາມ ພີ່ນ້ອງເອີຍເນາະ ມື້ສັນວັນດີເນາະ ກໍຖືວ່າເປັນງານມົງຄຸນມື້ນີ້ເນາະ ເຮັດ 12 ຂອງ 14 ເນາະ ມີມາແຕ່ດົນນານວ່າຊັ້ນເນາະ. ໂອ້ ສາວແມ່ຄ້າມາແຕ່ບ້ານກະດໍນີ້. ໂອ້ ເປັນຕາແຊບເນາະຫຼານເນາະ. ແຊບເອີຍ. ຄົກຈັກພັນ ຄົກຈັກພັນນີ້ນະ? ຄົກ 10 ພັນ. ຄົກ 10 ພັນ 20 ພັນກໍຂາຍ. ເອີຍ ນີ້ ຜູ້ສາວນີ້ບໍ່ຊື້ນະ? ຊື້ຕຳບັກຫຸ່ງ. ເອີຍ ລູກໆຫຼານໆມາຊື້ຕຳບັກຫຸ່ງບໍ່? ອັນນີ້ລູກຄ້ານະ. ໂອ້ ນີ້ຜູ້ສາວມາເບິ່ງງານດອງທຸກຄົນນີ້. ຜູ້ສາວແມ່ຮ້າງກໍມີໄດ໋ນີ້. ນີ້ ເຫັນບໍ່? ນີ້ຂະໜົມນ້ຳຫວານ ອັນນີ້ກໍຂາຍຕຳບັກຫຸ່ງຄືດຽວນີ້ກໍໄດ້. ເອົາ ຊີມພ້ອມ ເຮັດ. ໂອ້ ອຸ້ມລູກອຸ້ມເຕົ້າພ້ອມເນາະ ທາງຫຼັງກໍເຈ້ລູກພ້ອມ. ເອົາ ຫາເງິນຊື້ຂະໜົມໃຫ້ລູກ. ຜູ້ສາວສ່ຳເດັກສ່ຳນ້ອຍມີໝົດນີ້ ຜູ້ເຖົ້າຜູ້ໂອມາໝົດໄດ໋ນີ້. ເອົາ ອັນນີ້ຄືບຸນປະເພນີ ອັນນີ້ຄືປະເພນີງານດອງ ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ.